ຮ່ວມກັນສ້າງຄວາມເຂັ້ມແຂງໃຫ້ກຳມະບານຮາກຖານເອກະຊົນ ເພື່ອປົກປ້ອງສິດ ແລະ ຜົນປະໂຫຍດ. ພິທີເຊັນບົດບັນທຶກຄວາມເຂົ້າໃຈການຮ່ວມມືລະຫວ່າງສູນກາງສະຫະພັນກຳມະບານລາວ ແລະ ອົງການອາຟີດາ ໃນໂຄງການສ້າງຄວາມເຂັ້ມແຂງໃຫ້ແກ່ກຳມະບານຮາກຖານ ຢູ່ຫົວໜ່ວຍແຮງງານຂົງເຂດເສດຖະກິດພິເສດ ແລະ ລັດວິສາຫະກິດທາງລົດໄຟລາວ-ຈີນ ຈັດຂຶ້ນໃນວັນທີ 28 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ. ຮ່ວມລົງນາມໂດຍທ່ານ ບຸນຈັນ ໃຈອິນສານ ຫົວໜ້າຫ້ອງການສູນກາງສະຫະພັນກຳມະບານລາວ ແລະ ທ່ານນາງ ວິລະດາ ພົມດວງສີ ຜູ້ຈັດການອົງການອາຟີດາປະຈຳລາວ, ມີທ່ານ ວິໄລ ວົງຂະເສີມ ຮອງປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍຂະແໜງການກ່ຽວຂ້ອງສອງຝ່າຍເຂົ້າຮ່ວມ. ທ່ານ ວິໄລ ວົງຂະເສີມ ກ່າວວ່າ ການເຊັນບົດບັນທຶກຄວາມເຂົ້າໃຈຄັ້ງນີ້ ສອງຝ່າຍຈະຮ່ວມກັນສ້າງຄວາມເຂັ້ມແຂງໃຫ້ກັບກຳມະບານຮາກຖານພາກວິສາຫະກິດເອກະຊົນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ແກ່ສະມາຊິກກຳມະບານ ແລະ ຜູ້ອອກແຮງງານ ໃຫ້ໄດ້ຮັບເງື່ອນໄຂໃນການເຮັດວຽກງານທີ່ສອດຄ່ອງກັບກົດໝາຍ, ສ້າງຄູຝຶກຂອງສະຫະພັນກຳມະບານລາວໃຫ້ເປັນສູນກາງໃນການພັດທະນາບຸກຄະລາກອນ, ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະບານຮາກຖານພາກວິສາຫະກິດເອກະຊົນ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານ ແລະ ຜູ້ອອກແຮງງານ, ສ້າງຄວາມສາມາດໃຫ້ຄະນະຮັບຜິດຊອບຈັດຕັ້ງປະຕິບັດໂຄງການ, ເຊິ່ງໄດ້ຈັດຕັ້ງປະຕິບັດຢູ່ເຈັດເມືອງຂອງນະຄອນຫຼວງວຽງຈັນ. ເຂດເສດຖະກິດພິເສດກວມລວມໄຊເສດຖາ ແລະ ບໍລິສັດລັດວິສາຫະກິດທາງລົດໄຟລາວ-ຈີນ, ເຊິ່ງຈະເລີ່ມແຕ່ມື້ເຊັນບົດບັນທຶກຄວາມເຂົ້າໃຈ ຈົນເຖິງວັນທີ 30 ມິຖຸນາ 2028. ໂຄງການດັ່ງກ່າວນີ້ໄດ້ຮັບການສະໜັບສະໜູນຈາກອົງການກຳມະບານເພື່ອການພັດທະນາສາກົນ ອາຟີດາ ແລະ ສະຫະພັນກຳມະກອນຂົນສົ່ງສາກົນ, ມູນຄ່າ 240,761 ໂດລາອົດສະຕາລີ.